ເຈົ້າ ສະບາຍດີບັນດາທ່ານ. ໃນ EP 5 ເນາະເຈົ້າ, ພວກເຮົາຈະມາຮຽນຮູ້ກ່ຽວກັບເຕັກນິກການປັບໂທນສີ ໃຊ້ງານໃນສະໄລໃຫ້ສວຍງາມແບບມືອາຊີບເນາະເຈົ້າ. ສຳລັບບົດຮຽນນີ້ເນາະ, ຂ້າພະເຈົ້າຈະມານຳສະເໜີທັງພາກທິດສະດີ ແລະ ກໍພາກປະຕິບັດຕົວຈິງເນາະເຈົ້າ. ສຳລັບພາກທິດສະດີເນາະບັນດາທ່ານ, ກໍຄືຈະມີໄຟລ໌ເອກະສານຕົວນີ້ເນາະ ທີ່ຈະໃຫ້ບັນດາທ່ານໄດ້ ຈະຕ້ອງໄປອ່ານເນາະເຈົ້າ, ອ່ານປະກອບກັບບົດນຳສະເໜີຕົວນີ້ນະເຈົ້າ. ຈະເປັນໄຟລ໌ເອກະສານຕົວນີ້ເນາະ, ຈະເປັນ EP 5 ເຕັກນິກການເລືອກ ແລະ ປັບໂທນສີ ເພື່ອໃຊ້ງານໃນສະໄລເນາະບັນດາທ່ານ. ກໍຈະມີທັງໝົດເກົ້າໜ້າເນາະບັນດາທ່ານເນາະ, ຈະມີທັງໝົດເກົ້າໜ້າ ໄຟລ໌ເອກະສານຕົວນີ້ເນາະ. ກໍໃຫ້ບັນດາທ່ານອ່ານເບິ່ງເນາະເຈົ້າ, ກໍຈະເຂົ້າໃຈຫຼາຍຂຶ້ນເນາະເຈົ້າ ກ່ຽວກັບທິດສະດີຂອງການນຳໃຊ້ສີເນາະເຈົ້າ ໃນສະໄລເນາະເຈົ້າ. ກໍຈະປະມານນີ້ເນາະ, ໃຫ້ບັນດາທ່ານອ່ານເນາະເຈົ້າ, ອ່ານປະກອບກັບບົດນຳສະເໜີຕົວນີ້ເນາະເຈົ້າ. ແລະ ຂ້າພະເຈົ້າຈະແນບໃສ່ກັບໄຟລ໌ຕົວນີ້ນະເຈົ້າ. ສຳລັບທິດສະດີທີ່ກ່ຽວກັບການນຳໃຊ້ໂທນສີເນາະບັນດາທ່ານເນາະ, ມັນມີຄວາມຫຼາກຫຼາຍ ແລະ ກໍມີເນື້ອໃນທີ່ຫຼາຍເນາະບັນດາທ່ານເນາະ. ເຊິ່ງຖ້າວ່າເຮົາໄປຮຽນຮູ້ໂດຍສະເພາະນະເຈົ້າ, ມັນຈະຕ້ອງໃຊ້ເວລາຫຼາຍເລີຍນະເຈົ້າ. ສົມມຸດວ່ານັກອອກແບບ ອອກແບບຕ່າງໆນະເຈົ້າ, ເຂົາເຈົ້າຈະໄປຮຽນການໃຊ້ສີໂດຍສະເພາະເລີຍ ວ່າແຕ່ລະສີນີ້ໃຊ້ມ້ຽນເຮັດຫຍັງຕ່າງໆນານາເນາະເຈົ້າ. ເຊິ່ງວ່າເຮົານີ້ບໍ່ຈຳເປັນຈະຕ້ອງໄປຮຽນເລິກຂະໜາດນັ້ນນະເຈົ້າ, ເພາະວ່າຖ້າໄປຮຽນເປັນຫຼັກສູດ ຄືໄປຮຽນຢູ່ມະຫາວິທະຍາໄລ ຫຼືວ່າຕ່າງໆນະເຈົ້າ, ແມ່ນຈະໃຊ້ເວລາຫຼາຍເນາະເຈົ້າ ສ່ວນຈະຈົບກ່ຽວກັບທິດສະດີການນຳໃຊ້ສີ. ແຕ່ວ່າໃນເນື້ອໃນໂຕນີ້ເນາະ, ຂ້າພະເຈົ້າໄດ້ຄັດເລືອກສະເພາະຈຸດທີ່ສຳຄັນທີ່ສຸດເນາະເຈົ້າ, ທີ່ວ່າພວກເຮົາຈະນຳໃຊ້ໃນຕົວຈິງໃນການອອກແບບສະໄລເນາະເຈົ້າ. ພວກເຮົາຈະຄັດສະເພາະຈຸດທີ່ສຳຄັນ ແລະ ໃຊ້ໄດ້ໂດຍກົງເລີຍເນາະເຈົ້າ, ໂດຍທີ່ວ່າເຮົາປະຢັດເວລາ ທີ່ວ່າບໍ່ຈຳເປັນຈະຕ້ອງໄປເລົ່າ ໄປຮຽນຮູ້ທິດສະດີການນຳໃຊ້ໂທນສີຕ່າງໆເນາະເຈົ້າ, ແບບທີ່ວ່ານັກອອກແບບ ດີໄຊເນີຕ່າງໆ ທີ່ເຂົາເຈົ້າຕ້ອງໄປຮຽນເນາະເຈົ້າ. ແລະ ດັ່ງນັ້ນເນາະ ໃນທີ່ນີ້ເນາະ ກໍແມ່ນໃຫ້ບັນດາທ່ານອ່ານເອກະສານຕາມທີ່ພວກເຮົາໄດ້ແນະນຳນີ້ເນາະ, ແລະ ກໍຈະເປັນບົດນຳສະເໜີທີ່ຂ້າພະເຈົ້າກຳລັງຈະນຳສະເໜີຕໍ່ໄປນີ້ເນາະ, ຈະເປັນເຄັດລັບທີ່ວ່າໄດ້ຄັດເລືອກມາເປັນຢ່າງດີ ເພື່ອນຳສະເໜີໃຫ້ບັນດາທ່ານໃຫ້ເຫັນພາບລວມເນາະ. ພາຍຫຼັງທີ່ບັນດາທ່ານຮຽນຈົບເນື້ອໃນທີ່ຂ້າພະເຈົ້າໄດ້ນຳສະເໜີນີ້ເນາະ, ບັນດາທ່ານກໍຈະມີໄອເດຍເນາະ, ຫຼັກແນວຄິດຂອງການນຳໃຊ້ໂທນສີໃນສະໄລບົດນຳສະເໜີໃຫ້ມັນມີປະສິດທິພາບຂຶ້ນເນາະເຈົ້າ. ພວກເຮົາມາເລີ່ມກັນເລີຍເນາະ. ອັນທຳອິດເນາະ ພວກເຮົາຈະມາເບິ່ງກ່ຽວກັບຄາດໝາຍຂອງໂທນສີທີ່ຖືກໃຊ້ໃນສະໄລບົດນຳສະເໜີໜຶ່ງເນາະເຈົ້າ, ວ່າມັນມີຄາດໝາຍຄືແນວໃດແດ່. ມັນຈະມີສອງປະເດັນເນາະທີ່ສຳຄັນທີ່ບັນດາທ່ານຈະຕ້ອງໄດ້ກຳໃຫ້ໄດ້ເນາະ. ອັນທຳອິດເນາະ ໂທນສີທີ່ນຳໃຊ້ໃນກໍລະນີທີ່ມັນເປັນຂໍ້ຄວາມຕົວໜັງສືເນາະເຈົ້າ, ໂທນສີດັ່ງກ່າວທີ່ເຮົາໃຊ້ນັ້ນ ຈະຕ້ອງຮັບປະກັນວ່າຈະຊ່ວຍໃຫ້ຜູ້ຊົມນີ້ເບິ່ງແລ້ວເຫັນແຈ້ງ, ອ່ານງ່າຍ ແລະ ກະສະບາຍຕາ. ໂຕນີ້ເປັນສິ່ງສຳຄັນຫຼາຍບັນດາທ່ານ. ເພາະທີ່ຜ່ານມາ ຖ້າບັນດາທ່ານສັງເກດເນາະ, ຄົນທີ່ບໍ່ໄດ້ຜ່ານການຝຶກອົບຮົມຕ່າງໆ ກ່ຽວກັບການອອກແບບສະໄລ, ເຂົາເຈົ້າກໍຈະໃຊ້ສີເນາະເຈົ້າ. ໃນສະໄລໜຶ່ງນີ້ ເຂົາເຈົ້າຈະໃສ່ສີແບບຫຼາຍສີນະເຈົ້າ, ເຈັດແປດສີ ແລະ ແຕ່ລະສີມານີ້ແບບໂຄດແສບຕາເລີຍເນາະບັນດາທ່ານເນາະ, ເບິ່ງແລ້ວແສບຕາເລີຍເນາະ, ທັງສີເຫຼືອງ ສີແດງ ສີຈັດຈ້ານເນາະເຈົ້າ. ເບິ່ງແລ້ວແບບມັນເບິ່ງຍາກ ແລະ ຫງຸດຫງິດ, ແຕ່ວ່າເຂົາເຈົ້າພັດເຂົ້າໃຈວ່າສິ່ງທີ່ເຂົາເຈົ້າເຮັດນັ້ນມັນຖືກຕ້ອງແລ້ວເນາະເຈົ້າ, ເຊິ່ງວ່າບໍ່ຖືກຕ້ອງເນາະ. ອັນນັ້ນແມ່ນປະເດັນທຳອິດເນາະ. ປະເດັນທີສອງ ແມ່ນຖ້າວ່າເຮົາໃຊ້ໃນກໍລະນີຖ້າວ່າເປັນຮູບພາບ ຫຼື ວິດີໂອ, ໂທນສີທີ່ຈະໃຊ້ນັ້ນເນາະ ຈະຕ້ອງຊ່ວຍໃຫ້ຜູ້ຊົມນີ້ເຫັນແຈ້ງ, ສວຍງາມ ແລະ ສະບາຍຕາເນາະເຈົ້າ. ແລະ ນີ້ຈະເປັນສອງຄາດໝາຍທີ່ສຳຄັນທີ່ບັນດາທ່ານຕ້ອງກຳໃຫ້ໄດ້ເນາະ, ເພາະວ່າຄາດໝາຍດັ່ງກ່າວນີ້ເນາະ ເຮົາຈະຖືວ່າເປັນຫຼັກການສຳຄັນເລີຍ ທີ່ເຮົາຈະໃຊ້ເປັນພື້ນຖານໃນການເລືອກໂທນສີ ແລະ ການອອກແບບທັງໝົດເນາະ ໃນບົດສະໄລນຳສະເໜີຂອງພວກເຮົາເນາະເຈົ້າ. ຕົວຕໍ່ມາເນາະ ຂ້າພະເຈົ້າຈະມານຳສະເໜີກ່ຽວກັບເຄັດລັບການສ້າງລະດັບຄອນທຣາສໃຫ້ກັບສະໄລດ້ວຍສີເນາະເຈົ້າ. ຖ້າບັນດາທ່ານລອງສັງເກດເບິ່ງເນາະ ເວລາທີ່ເຮົາເບິ່ງສະໄລບົດນຳສະເໜີໜຶ່ງເນາະເຈົ້າ, ສ່ວນຫຼາຍເຂົາເຈົ້າກໍຕ້ອງໃຊ້ຜ້າສາກເນາະເຈົ້າ, ເຄື່ອງສາຍໃສ່ຜ້າສາກ ແລ້ວເຮົາຈະເຫັນເນາະເຈົ້າ. ຖ້າສົມມຸດວ່າລະດັບຄອນທຣາສ ຫຼືວ່າລະດັບຄວາມແຕກຕ່າງຂອງສີເນາະເຈົ້າ, ສົມມຸດວ່າສີຂາວກັບສີດຳຊີ້ນະເຈົ້າ, ມັນຈະມີລະດັບຄວາມຄອນທຣາສນີ້ສູງ ແລະ ເຮົາຈະເບິ່ງງ່າຍ. ຖ້າວ່າຄອນທຣາສສູງ ມັນຈະເຮັດໃຫ້ເຮົານີ້ເບິ່ງງ່າຍ, ອ່ານຕົວໜັງສືອອກງ່າຍນະເຈົ້າ. ຖ້າວ່າລະດັບຄວາມຄອນທຣາສນີ້ມັນຕ່ຳນະເຈົ້າ, ມັນຈະເຮັດໃຫ້ເຮົາອ່ານຕົວໜັງສືນີ້ອ່ານຍາກນະເຈົ້າ, ເພາະວ່າສີມັນຈະ ເຂົາຈະເອີ້ນວ່າສີຈົມນະເຈົ້າ, ເບິ່ງແລ້ວມັນອ່ານບໍ່ໄດ້ນະເຈົ້າ, ອ່ານຍາກ ບໍ່ເຫັນແຈ້ງນະເຈົ້າ. ບັດນີ້ຕໍ່ໄປເນາະ ຈະມີທັງໝົດສີ່ເຄັດລັບເນາະ ຈະມານຳສະເໜີບັນດາທ່ານ ເພື່ອເຮັດໃຫ້ສະໄລຂອງບັນດາທ່ານນີ້ ມັນມີລະດັບຄອນທຣາສ ຫຼືວ່າລະດັບຄວາມແຕກຕ່າງຂອງສີນີ້ ມັນຢູ່ໃນລະດັບດີ. ເວລາຄົນເບິ່ງແລ້ວເນາະ ຈະອ່ານງ່າຍ, ເບິ່ງແລ້ວສະບາຍຕາເນາະເຈົ້າ. ເຮົາມາເລີ່ມກັນເລີຍເນາະ ໃນເຄັດລັບຕົວທີໜຶ່ງເຈົ້າ. ຕົວທຳອິດເນາະ ເຮົາຈະປັບຄອນທຣາສດ້ວຍຄວາມມືດແຈ້ງຂອງສີເນາະເຈົ້າ, ໂດຍທຽບໃສ່ສີດຽວກັນ ເປັນແບບນີ້ເນາະບັນດາທ່ານເນາະ. ຄືສົມມຸດວ່າຕົວນີ້ແມ່ນໂທນສີເນາະ ທີ່ພວກເຮົາເລືອກເນາະເຈົ້າ, ອັນນີ້ແມ່ນເປັນແຖບແມ່ສີເນາະບັນດາທ່ານເນາະ. ແລ້ວບັດນີ້ສີທີ່ເຮົາເລືອກໃຊ້ປັດຈຸບັນນີ້ເນາະ ມັນຈະເປັນສີຟ້າເນາະບັນດາທ່ານເນາະ. ແລ້ວບັດນີ້ໂທນສີທີ່ເຮົາເລືອກເນາະ ສົມມຸດວ່າເຮົາເລືອກໃນໂທນນີ້ ສີທີ່ເຮົາເລືອກສີຟ້າເນາະ ແລະ ໂທນປັດຈຸບັນນີ້ມັນເປັນໂທນນີ້ນະເຈົ້າ. ແລະ ຖ້າສົມມຸດວ່າໃນເທັກນິກໂຕນີ້ກໍຄືວ່າ ເຮົາປັບຄ່າຄອນທຣາສດ້ວຍຄວາມມືດ ແຈ້ງຂອງສີໂດຍທຽບໃສ່ສີດຽວກັນ. ສີດຽວກັນຄືສີຟ້າເນາະ ປັດຈຸບັນນີ້ເນາະ ລອງສັງເກດເນາະ ມີສາມສີເນາະ. ຖ້າສົມມຸດວ່າເຮົາທຽບໃສ່ສີໂຕນີ້ ເວລາທີ່ເຮົາເອົາຂຶ້ນມາທາງເທິງນີ້ ແມ່ນສີມັນຈະແຈ້ງຂຶ້ນ ເຫັນບໍ່ເຈົ້າ? ມັນຈະເປັນສີແຈ້ງຂຶ້ນ ເປັນໄລ້ເນາະເຈົ້າ. ຖ້າສົມມຸດວ່າເຮົາທຽບໃສ່ໂຕນີ້ ເມື່ອລົງມາລຸ່ມເນາະເຈົ້າ ມັນຈະເປັນສີມືດ ຫຼືວ່າດາກເນາະເຈົ້າ. ສັງເກດເນາະ. ບາດນີ້ຖ້າສົມມຸດວ່າຕາມຫຼັກການຂອງພວກເຮົາແລ້ວ ສົມມຸດວ່າສີທີໜຶ່ງນີ້ ເມື່ອເຮົາທຽບໃສ່ສີນີ້ ເຮົາຈະຕ້ອງເອົາສີແຈ້ງເນາະເຈົ້າ ເປັນແບບນີ້. ໂຕນີ້ແມ່ນສີທຽບເນາະປະທານເນາະ. ສັງເກດສີຟ້ານີ້ເປັນສີທຽບເນາະ ແມ່ນເປັນສີໂຕນີ້. ຫຼັກການໂຕນີ້ກໍຄືວ່າ ເຮົາຢາກໃຫ້ສີມັນເບິ່ງແຈ້ງເນາະ ເຮົາຈະຕ້ອງທຽບໃສ່ສີໂຕນີ້ ເຮົາຕ້ອງເອົາສີແຈ້ງນະເຈົ້າ. ຍິ່ງບັນດາທ່ານເອົາສີທີ່ມາແຖບໂຕນີ້ເນາະ ສູງສ່ຳໃດ ສີມັນກໍຈະແຈ້ງ. ໃນກໍລະນີນີ້ເນາະ ຮູບຕົວຢ່າງທຳອິດເນາະ ກໍຄືເຮົາເອົາສີໂຕນີ້ມາໃສ່ໂຕນີ້ ເຫັນບໍ່ເຈົ້າ? ເຮົາຈະສັງເກດວ່າເບິ່ງແລ້ວມັນແຈ້ງຂຶ້ນ ເຫັນບໍ່ບັນດາທ່ານ? ມັນຕັດກັນ. ບາດນີ້ໃນກໍລະນີທີສອງ ເຮົາເອົາຢູ່ຈຸດນີ້ເນາະປະທານເນາະ ລອງສັງເກດເນາະ ເອົາຈຸດນີ້ມາໃສ່ກັບໂຕນີ້ ເຫັນບໍ່ເຈົ້າ? ເບິ່ງແລ້ວເປັນຈັ່ງໃດ? ເບິ່ງແລ້ວມັນກະບໍ່ຄ່ອຍຕັດກັນປານໃດ ເຫັນບໍ່ເຈົ້າ? ແລະ ຖ້າສົມມຸດວ່າເຮົາເອົາກໍລະນີທີສາມ ຍິ່ງຢູ່ໄກສ່ຳໃດເນາະ ມັນຈະມືດນະເຈົ້າ. ລອງສັງເກດເນາະ ຜົນລັບຂອງມັນຈະເປັນຈັ່ງໃດ? ເຫັນບໍ່ເຈົ້າ? ລອງສັງເກດໂຕທັງໜຶ່ງ ສອງ ສາມເນາະ ສາມກໍລະນີນີ້ ເຮົາຈະສັງເກດເຫັນວ່າ ກໍລະນີທີໜຶ່ງນະເຈົ້າ ມັນຈະແຈ້ງ ເຫັນບໍ່ເຈົ້າ? ມັນຈະແຈ້ງ ເບິ່ງງ່າຍ. ກໍລະນີທີສອງນີ້ຢາກເບິ່ງຍາກ ເພາະວ່າຄ່າຄອນທຣາສມັນ ຄວາມແຕກຕ່າງຂອງສີ ເມື່ອທຽບໃສ່ໂຕຕົ້ນມັນເນາະ ໂຕພື້ນມັນໂຕນີ້ ແມ່ນມັນຈະຕ່ຳ ເຫັນບໍ່ເຈົ້າ? ເຮົາເບິ່ງແລ້ວເບິ່ງຍາກ. ແລະ ໂຕທີສາມເນາະ ຍິ່ງໄກສ່ຳໃດເນາະ ຄ່າຄອນທຣາສມັນຍິ່ງສູງ ເຫັນບໍ່ເຈົ້າ? ແລ້ວເຮົາເບິ່ງແລ້ວມັນຈະເບິ່ງງ່າຍ ເຫັນບໍ່ເຈົ້າ? ອັນນີ້ແມ່ນເທັກນິກທຳອິດເນາະ. ສະຫຼຸບກໍຄືວ່າ ຖ້າບັນດາທ່ານທຽບໃສ່ ເອົາຮູບທຳອິດເນາະ ເປັນຮູບສີຟ້າ ສົມມຸດວ່າເຮົາຮູບສີຟ້າມາຢູ່ຕຳແໜ່ງນີ້ ເຮົາຕ້ອງເລືອກເອົາລະດັບສີທຽບໃສ່ໂຕນີ້ຂຶ້ນໄປເທິງ ມັນຈະແຈ້ງ ຫຼື ບັນດາທ່ານເອົາລົງມາລຸ່ມໃຫ້ມັນມືດ ແລ້ວມັນຕັດກັນ ເຫັນບໍ່ເຈົ້າ? ອັນນີ້ແມ່ນເທັກນິກທຳອິດເນາະ ແມ່ນການປັບລະດັບຄອນທຣາສດ້ວຍຄວາມມືດແຈ້ງຂອງສີ ໂດຍທຽບໃສ່ສີດຽວກັນນະເຈົ້າ ປະມານນີ້ເນາະບັນດາທ່ານເນາະ. ບັດນີ້ເຮົາມາເບິ່ງຕົວຕໍ່ມາເນາະບັນດາທ່ານເນາະ ເພື່ອໃຫ້ບັນດາທ່ານເຫັນພາບທີ່ແຈ້ງຂຶ້ນເນາະບັນດາທ່ານ. ເຮົາເບິ່ງຕົວຢ່າງຕົວນີ້ເນາະບັນດາທ່ານເນາະ. ຕົວນີ້ຈະເປັນສີດຽວກັນເນາະບັນດາທ່ານເນາະ ແຕ່ວ່າມັນໄລ່ລະດັບສີ ຄວາມເຂັ້ມຂອງສີນີ້ແຕກຕ່າງກັນນະເຈົ້າ. ຄືເລີ່ມຈາກສີຈາງເນາະ ຄືແຈ້ງ ແລ້ວຄ່ອຍໆເຂັ້ມໆໆ ແລ້ວເປັນເຂັ້ມ ເຂັ້ມທີ່ສຸດເນາະເຈົ້າ ຈະເປັນຕົວນີ້. ລອງເບິ່ງເນາະ ເຕັກນິກຕົວນີ້ຄືວ່າ ຖ້າສົມມຸດວ່າເຮົາເລືອກເອົາສອງໂທນສີເນາະ ທີ່ເປັນໂທນສີແຈ້ງກັບໂທນສີມືດນະເຈົ້າ ທີ່ວ່າເປັນໂທນສີດຽວກັນທີ່ຖືກໄລ່ລະດັບສີທີ່ແຕກຕ່າງກັນເນາະ. ລອງສັງເກດເນາະ ເວລາມາຕັດກັນເນາະເຈົ້າ ລອງສັງເກດ ສົມມຸດວ່າເຮົາເຮັດເປັນຕົວເລກເນາະບັນດາທ່ານເນາະ ສີຄຣີມສີຂາວນີ້ເປັນສີແຈ້ງນີ້ ພື້ນສີເຂັ້ມເນາະເຈົ້າ ສີຕົວນີ້ສີຈາງ. ລອງສັງເກດເນາະ ມັນຢູ່ໄກກັນເນາະ ມາຕັດກັນ ເຫັນບໍ່ເຈົ້າ? ເຮົາຈະເບິ່ງງ່າຍ ເຫັນບໍ່ເຈົ້າ? ເຮົາຈະເບິ່ງງ່າຍ. ຕົວໜັງສືເຊັ່ນດຽວກັນ ເຫັນບໍ່ເຈົ້າ? ຕົວໜັງສືແຈ້ງ ພື້ນມືດ ພື້ນເຂັ້ມ ເຫັນບໍ່ເຈົ້າ? ແລ້ວບັດນີ້ເຮົາເບິ່ງຕົວຕໍ່ມາເນາະ ຖ້າສົມມຸດວ່າເຮົາເອົາລະດັບຕົວຖັດມາຕົວນີ້ກັບຕົວນີ້ ເຫັນບໍ່ເຈົ້າ? ຕົວມັນໃກ້ກັນ ລອງເບິ່ງເນາະວ່າຈະເປັນຈັ່ງໃດ ເຫັນບໍ່ເຈົ້າ? ຈະສັງເກດເຫັນວ່າ ໃນເມື່ອເຮົາເອົາສອງໂທນສີເນາະທີ່ໃກ້ກັນ ເຮົາຈະສັງເກດເຫັນວ່າເວລາທີ່ເຮົາເອົາມາທັບກັນເນາະ ເປັນຕົວໜັງສືແລ້ວ ຫຼືວ່າຂໍ້ຄວາມແລ້ວ ມັນຈະອ່ານຍາກເນາະເຈົ້າ ເຫັນບໍ່ເຈົ້າ? ຫຼຽວເບິ່ງຍາກ ຖ້າທຽບໃສ່ຕົວນີ້ ຕົວນີ້ເບິ່ງແຈ້ງກວ່າ ເຫັນບໍ່ເຈົ້າ? ເພາະວ່າຕົວນີ້ມັນລະດັບຄອນທຣາສ ຫຼືວ່າຄວາມແຕກຕ່າງຂອງສີນີ້ ມັນສູງກວ່ານະເຈົ້າ ບໍ່ ມັນໄກກັນ ແຕ່ວ່າມັນສູງກວ່າ. ຕົວນີ້ຈະອ່ານງ່າຍ ຕົວນີ້ຈະອ່ານຍາກນະເຈົ້າ. ແລ້ວເຮົາເບິ່ງໂຕຕໍ່ມາເນາະ ສີຕໍ່ມາຈະເປັນແບບສີຄຣີມແບບຂຽວໆເນາະບັນດາທ່ານເນາະ ຂຽວຈາງໆ ແລ້ວກໍມາເປັນສີຂຽວເຂັ້ມໆ. ບັດນີ້ເຮົາລອງເບິ່ງເນາະ ປຽບທຽບ ສົມມຸດເອົາໂຕທຳອິດເນາະ ທີ່ເປັນສີຈາງ ແລະ ໂຕສຸດທ້າຍຈະເປັນສີເຂັ້ມນະເຈົ້າ. ລອງເບິ່ງເນາະ ຜົນລັບຈະເປັນຈັ່ງໃດ? ຈະສັງເກດເຫັນວ່າຂໍ້ຄວາມ ຕົວເລກ ແລະ ຕົວໜັງສືເນາະ ຈະອ່ານງ່າຍ ເຫັນບໍ່ເຈົ້າ? ເຫັນງ່າຍເນາະ. ແລ້ວບັດນີ້ເຮົາ ຕົວຢ່າງໂຕຕໍ່ມາເນາະ ກໍຄືເຮັດຄ້າຍໆຄືໂຕເມື່ອກີ້ເນາະ ເອົາສອງສີເຂັ້ມຄ້າຍໆຄືກັນນະເຈົ້າ ມາຢູ່ຕິດກັນ ເອົາມາຕັດກັນ. ລອງສັງເກດເນາະ ຈະສັງເກດເຫັນວ່າ ຖ້າທຽບໃສ່ໂຕນີ້ກັບໂຕນີ້ເນາະ ໂຕນີ້ຈະອ່ານງ່າຍກວ່າ ເຫັນບໍ່ເຈົ້າ? ດັ່ງນັ້ນເທັກນິກໂຕນີ້ເນາະ ຢ້ຳອີກເທື່ອໜຶ່ງກໍຄື ຢາກໃຫ້ຕົວໜັງສືພວກເຮົາ ຫຼືວ່າຂໍ້ຄວາມພວກເຮົານີ້ອ່ານໄດ້ດີນະເຈົ້າ ແມ່ນເຮົາຄວນໃຊ້ສີເນາະ ທີ່ມີຄວາມແຕກຕ່າງກັນຄ່ອນຂ້າງຫຼາຍນະເຈົ້າ. ກໍຄືຖ້າວ່າຕົວໜຶ່ງແຈ້ງ ອີກຕົວໜຶ່ງກໍຕ້ອງເປັນມືດເນາະ ເພື່ອໃຫ້ມັນຕັດກັນ ເຫັນບໍ່ເຈົ້າ? ການຕັດກັນລະຫວ່າງຄວາມແຈ້ງກັບຄວາມມືດນີ້ ເຂົາເອີ້ນວ່າລະດັບຄອນທຣາສນະເຈົ້າ. ຍິ່ງມັນໄກກັນສ່ຳໃດ ການຕັດລະດັບຄວາມແຕກຕ່າງຂອງສີຄອນທຣາສນີ້ກໍຈະສູງສ່ຳນັ້ນເນາະ. ຍິ່ງສູງກໍຈະເຮັດໃຫ້ຕົວໜັງສືເຮົາອ່ານງ່າຍນະເຈົ້າ. ຖ້າສົມມຸດວ່າເອົາໃກ້ໆກັນເນາະ ມັນຕ່ຳຄືແນວນີ້ນີ້ ສອງກໍລະນີໂຕນີ້ນີ້ ກໍຈະເຮັດໃຫ້ອ່ານຍາກນະເຈົ້າ. ແຄ່ນັ້ນເອງເນາະ ສຳລັບເຄັດລັບຕົວທີໜຶ່ງ. ບັດນີ້ເຮົາມາເບິ່ງເຄັດລັບຕົວທີສອງນະເຈົ້າ. ເຄັດລັບຕົວທີສອງເນາະ ກໍຄືວ່າເ ເຮົາຈະຕ້ອງປັບຄ່າຄອນທຣາສດ້ວຍຄວາມເຂັ້ມຈາງຂອງສີ ໂດຍທຽບໃສ່ສີດຽວກັນນະເຈົ້າ. ລອງເບິ່ງເນາະ ເທັກນິກຕົວນີ້ຈະເປັນຈັ່ງໃດ. ສົມມຸດວ່າເຮົາເລີ່ມຈາກຕົວນີ້ ສີຟ້ານະເຈົ້າ ໂທນສີຟ້າ. ບັດນີ້ເຮົາຈະມາປັບຄ່າ ເມື່ອກີ້ແມ່ນເຮົາເບິ່ງແຕ່ເທິງລົງລຸ່ມໄປຊີ້ນະເຈົ້າ ເຮົາທຽບກັນ. ແຕ່ວ່າໃນຈຸດນີ້ເນາະ ພວກເຮົາຈະທຽບຟາກຊ້າຍ ແລະ ຟາກຂວາ. ລອງສັງເກດເນາະ ສົມມຸດວ່າສີເລີ່ມຕົ້ນຂອງເຮົາເລີ່ມຈາກຕົວນີ້ເນາະ ສີເລີ່ມຕົ້ນເນາະ ທຽບໃສ່ສີດຽວກັນຕົວນີ້ເນາະ ບັນຫາເນາະ ແລະ ພວກເຮົາ ໂຕກໍລະນີທີໜຶ່ງ ພວກເຮົາຈະເອົາສີທີ່ຢູ່ໃກ້ກັນເນາະ ຖັດຈາກຕົວນີ້ມາ ລອງເບິ່ງເນາະ ຜົນລັບຈະເປັນຈັ່ງໃດ. ລອງສັງເກດເນາະ ການເບິ່ງເຫັນຂອງມັນຈະແຈ້ງດີບໍ່ເນາະ ລອງເບິ່ງເນາະ ຢ່າມົວໆເນາະ. ກໍລະນີທີສອງ ພວກເຮົາຫຍັບມາເນາະເຈົ້າ ຫຍັບມາຕົວນີ້ ຄວາມຈາງມັນຈາງລົງມາເນາະ ບັນຫາເນາະ ຕົວນີ້ມັນເຂັ້ມເນາະ ບັນຫາເນາະ ບັດນີ້ຄວາມຈາງ ສົມມຸດວ່າເອົາຕົວນີ້ໄປທຽບໃສ່ເນາະ ຈະເຫັນວ່າມັນເລີ່ມດີຂຶ້ນ ເຫັນບໍ່ເຈົ້າ? ເລີ່ມດີຂຶ້ນເນາະເຈົ້າ. ສົມມຸດວ່າໃນກໍລະນີທີສາມນະເຈົ້າ ເຮົາເອົາມາເກືອບວ່າສຸດເລີຍນະເຈົ້າ ຄວາມຈາງຂອງມັນເນາະ ຕົວນີ້ເຂັ້ມສຸດເນາະ ຄ່ອຍໆຈາງລົງມາເນາະ ຕົວນີ້ແມ່ນຈາງ ເກືອບວ່າຈາງຫຼາຍເລີຍເນາະ ຖ້າທຽບໃສ່ກັບຕົວນີ້ເນາະເຈົ້າ. ລອງເບິ່ງເນາະ ຜົນລັບຈະເປັນຈັ່ງໃດ ເຫັນບໍ່ເຈົ້າ? ຈະສັງເກດເຫັນວ່າຜົນລັບທີ່ອອກມາເນາະ ໂຕນີ້ ໂຕສຸດທ້າຍນີ້ຈະແຈ້ງກວ່າໝູ່ເນາະ ເຫັນບໍ່ເຈົ້າ? ໂຕທຳອິດນີ້ແມ່ນຈະຈາງ ເບິ່ງຍາກນະເຈົ້າ ເພາະວ່າລະດັບຄວາມເຂັ້ມຂອງສີນີ້ມັນຄ້າຍຄືກັນນະເຈົ້າ ມັນເລີຍບໍ່ຕັດກັນ. ໂຕນີ້ເນາະ ພໍເບິ່ງໄດ້ນະເຈົ້າ ແຕ່ວ່າໂຕນີ້ຈະເບິ່ງແລ້ວງາມສະບາຍຕານະເຈົ້າ. ດັ່ງນັ້ນ ເທັກນິກໂຕທີສອງເນາະ ກໍຄືພວກເຮົາຈະປັບຄວາມເຂັ້ມ ແລະ ຈາງຂອງສີ ໂດຍທຽບໃສ່ສີດຽວກັນນະເຈົ້າ. ຍິ່ງຄວາມເຂັ້ມ ແລະ ຄວາມຈາງຂອງສີມັນມີຄວາມແຕກຕ່າງກັນຫຼາຍສ່ຳໃດ ກໍຈະເຮັດໃຫ້ການມອງເຫັນຂອງເຮົານີ້ເບິ່ງໄດ້ງ່າຍຂຶ້ນນະເຈົ້າ. ບັດນີ້ເຮົາເບິ່ງເນາະ ທຽບໃຫ້ບັນດາທ່ານເບິ່ງຕື່ມເນາະ. ຫຼັກການຂອງມັນກໍຄືວ່າ ຖ້າວ່າພື້ນມືດ ຫຼື ເຂັ້ມເນາະ ບັນດາທ່ານເນາະ ຕົວນີ້ສຳຄັນເນາະ ຖ້າວ່າພື້ນມືດ ຫຼື ເຂັ້ມ ທີ່ເຮົາໃຊ້ເປັນແບັກກຣາວນັ້ນ ແນວນີ້ເນາະ ພື້ນມືດ ຫຼືວ່າສີເຂັ້ມເນາະ ຂໍ້ຄວາມທີ່ພວກເຮົາຈະຕ້ອງໃສ່ເນາະ ບັນດາທ່ານເນາະ ຈະຕ້ອງໃສ່ສີແຈ້ງ ຫຼືວ່າສີຈາງເນາະເຈົ້າ. ລອງສັງເກດເນາະ ຈະເປັນແນວນີ້ເຈົ້າ. ພື້ນມືດເຮົາຕ້ອງໃສ່ສີແຈ້ງນະເຈົ້າ ພື້ນເຂັ້ມເຮົາຕ້ອງໃສ່ສີຈາງ ເຫັນບໍ່ເຈົ້າ? ເຮົາເບິ່ງແລ້ວມັນຈັ່ງຈະເບິ່ງງ່າຍ. ໂຕຕໍ່ມາເນາະ ຖ້າສົມມຸດໃນກໍລະນີທີ່ກົງກັນຂ້າມກັນເນາະ ຖ້າວ່າເປັນພື້ນແຈ້ງ ຫຼືວ່າຈາງນະເຈົ້າ ຍົກຕົວຢ່າງຄືແນວນີ້ ຕົວນີ້ຈະເປັນພື້ນແຈ້ງ ຫຼືວ່າພື້ນຈາງເນາະ ບັນດາທ່ານເນາະ ສີຕ່າງກັນເນາະ. ຫຼັກການຂອງເຮົາກໍຄື ຂໍ້ຄວາມທີ່ເຮົາຕ້ອງໃຊ້ເນາະ ຈະຕ້ອງໃສ່ສີມືດ ຫຼືວ່າເຂັ້ມ. ລອງສັງເກດເນາະ ພື້ນແຈ້ງ ຫຼືວ່າພື້ນຈາງນະເຈົ້າ ເຮົາຈະຕ້ອງໃສ່ຂໍ້ຄວາມສີມືດ ຫຼືວ່າສີເຂັ້ມ ເຫັນບໍ່ບັນດາທ່ານ? ມັນຈຶ່ງຈະເຫັນແຈ້ງໄດ້ນະເຈົ້າ. ຕົວນີ້ຫຼັກການຖືວ່າເປັນຫຼັກການພື້ນຖານທີ່ສຳຄັນເລີຍເນາະບັນດາທ່ານເນາະ. ຈື່ງ່າຍເນາະ ຢ້ຳອີກທີໜຶ່ງ ຕົວນີ້ສຳຄັນຫຼາຍເນາະ. ຖ້າວ່າພື້ນມືດ ຫຼືວ່າພື້ນເຂັ້ມ ບັນດາທ່ານຕ້ອງຈື່ໄວ້ເລີຍ ຈະຕ້ອງເອົາໂຕຂໍ້ຄວາມນີ້ຕ້ອງເປັນສີແຈ້ງ ຫຼືວ່າສີຈາງນະເຈົ້າ ມັນຈຶ່ງຈະຕັດກັນເນາະ ມັນຈຶ່ງຈະຕັດກັນ ສີຕັດກັນ. ຖ້າໃນກໍລະນີທີ່ວ່າພື້ນແຈ້ງ ຫຼືວ່າພື້ນຈາງເຈົ້າ ແມ່ນເຮົາຈະຕ້ອງໃສ່ຂໍ້ຄວາມທີ່ມັນມືດ ຫຼືວ່າເຂັ້ມ ເຫັນບໍ່ເຈົ້າ? ແຄ່ນີ້ເອງນະເຈົ້າ ເຄັດລັບຕົວນີ້. ຕໍ່ມາເນາະ ພວກເຮົາມາເບິ່ງເທັກນິກໂຕທີສາມນະເຈົ້າ ກໍຄືພວກເຮົາຈະມີການປັບຄ່າຄອນທຣາສດ້ວຍສີແບບຄໍເລີຮິວນະເຈົ້າ. ສີຄໍເລີຮິວເນາະ ບັນດາທ່ານເນາະ ໃຫ້ບັນດາທ່ານເຂົ້າໃຈຄືແນວນີ້ນະເຈົ້າ ກໍຄືສິ່ງທີ່ບັນດາທ່ານກຳລັງເຫັນປັດຈຸບັນເນາະ ເຂົາເອີ້ນວ່າແມ່ສີນະເຈົ້າ. ແມ່ສີນີ້ມັນຈະມີຢູ່ສາມສີນະເຈົ້າ ກໍຄືມີສີເຫຼືອງ, ສີຟ້າ, ສີແດງນະເຈົ້າ. ອັນນີ້ແມ່ສີ. ຫຼັກການຕົວນີ້ກໍຄືວ່າ ເຮົາຈະເອົາສີສອງສີເນາະ ສົມມຸດວ່າເອົາສີເຫຼືອງກັບສີຟ້າເນາະ ປະສົມເຂົ້າກັນເນາະ ເຮົາຈະໄດ້ສີຂຽວ ເຫັນບໍ່ເຈົ້າ? ມັນຈະໄດ້ສີຂຽວ. ແລະ ຖ້າສົມມຸດວ່າເຮົາເອົາສີເຫຼືອງປະສົມກັບສີແດງນະເຈົ້າ ເຮົາຈະໄດ້ເປັນສີສົ້ມນະເຈົ້າ ສີສົ້ມ. ແລະ ຖ້າສົມມຸດວ່າເຮົາເອົາສີຟ້າປະສົມກັບສີແດງນະເຈົ້າ ເຮົາຈະໄດ້ສີມ່ວງ ເຫັນບໍ່ເຈົ້າ? ແລະ ນີ້ຄືການປະສົມສີລະຫວ່າງບັນດາແມ່ສີເນາະ ບັນດາທ່ານ ແລ້ວອອກເປັນສາມສີເພີ່ມເຕີມອອກມານະເຈົ້າ ກໍຄືຈະເປັນສີຂຽວ, ສີເຫຼືອງ ແລ້ວກໍສີມ່ວງນະເຈົ້າ. ແລະ ໂຕຕໍ່ມາເນາະ ບັນດາທ່ານ ຖ້າສົມມຸດວ່າເຮົາເອົາສີເຫຼືອງເນາະ ແມ່ສີໂຕນີ້ມາປະສົມກັບສີຂຽວເນາະ ລອງສັງເກດເນາະ ມັນຈະໄດ້ເປັນສີໂຕນີ້ເຈົ້າ ຂຽວອ່ອນໆ ຄືອັນນີ້. ໂຕຕໍ່ມາເນາະ ຖ້າສົມມຸດວ່າເຮົາເອົາສີເຫຼືອງປະສົມກັບສີສົ້ມເນາະ ເຮົາກໍຈະໄດ້ສີນີ້ ເຫັນບໍ່ເຈົ້າ? ໂຕຕໍ່ມາເຊັ່ນດຽວກັນ ເອົາສີໂຕນີ້ປະສົມກັບສີໂຕນີ້ ກໍຈະໄດ້ສີນີ້ ເຫັນບໍ່ເຈົ້າ? ໂຕຕໍ່ມາເນາະ ເອົາສີມ່ວງປະສົມກັບສີນີ້ເນາະ ກໍຈະໄດ້ເປັນສີນີ້ ເຫັນບໍ່ເຈົ້າ? ເຊັ່ນດຽວກັນ ສີມ່ວງປະສົມກັບໂຕນີ້ ກໍໄດ້ໂຕນີ້ ໂຕນີ້ປະສົມກັບໂຕນີ້ ກໍໄດ້ໂຕນີ້ ເຫັນບໍ່ເຈົ້າ? ແລ້ວສຸດທ້າຍເນາະ ສິ່ງເຫຼົ່ານີ້ເຮົາຈະໄດ້ເປັນ ເອີ້ນວ່າວົງລໍ້ສີ ເຫັນບໍ່ເຈົ້າ? ວົງລໍ້ສີ ວົງລໍ້ສີ ຫຼືພາສາອັງກິດເຂົາເອີ້ນວ່າ color wheel ນະເຈົ້າ. ທີ່ໄປທີ່ມາຂອງມັນແມ່ນຄືແນວນີ້ນະເຈົ້າ ກໍຄືການເອົາແມ່ສີມາປົນກັນນະເຈົ້າ ມາປະສົມສີກັນ ແລ້ວຈະໄດ້ສີຕ່າງໆເຫຼົ່ານີ້ ເຫັນບໍ່ເຈົ້າ? ແລະ ນີ້ຄືການປະສົມສີແບບ color hue ນະເຈົ້າ. ແລະ ໂຕຕໍ່ມາເນາະ ບັນດາທ່ານເນາະ ເຮົາເບິ່ງຢູ່ໃນວົງລໍ້ສີເນາະ ບັນດາທ່ານ ເຂົາເຈົ້າຈະແບ່ງໂທນສີນີ້ອອກເປັນສອງຮູບແບບນະເຈົ້າ ກໍຄືຈະເປັນໂທນສີຮ້ອນ ແລ້ວກໍໂທນສີເຢັນນະເຈົ້າ. ໂທນສີຮ້ອນເນາະ ຈະໄດ້ແກ່ ຕັດໂຕນີ້ອອກມາເລີຍເນາະ ບັນດາທ່ານເນາະ ສັງເກດງ່າຍເນາະ ສີຕ່າງໆເຫຼົ່ານີ້ ເຫັນບໍ່ເຈົ້າ? ມັນຈະເອີ້ນວ່າໂທນສີຮ້ອນ ເບິ່ງແລ້ວມັນຈະຮູ້ສຶກແບບມັນຮ້ອນ ມັນອົບອຸ່ນ ເຫັນບໍ່ເຈົ້າ? ເບິ່ງແລ້ວມັນຈະອຸ່ນ ມັນຈະຮ້ອນ ສີມັນຈະແຈດໆນະເຈົ້າ. ແລະ ໂທນສີເຢັນເນາະ ຈະເປັນພວກໂທນສີນີ້ເຈົ້າ ມັນຈະແບບມືດໆທຶບໆ ເຫັນບໍ່ເຈົ້າ? ຕັ້ງແຕ່ສີຂຽວລົງມາ ສີນ້ຳເງິນຕ່າງໆ ເຫັນບໍ່ເຈົ້າ? ອັນນີ້ເອີ້ນວ່າໂທນສີເຢັນນະເຈົ້າ. ແລະ ບັດນີ້ເຮົາເບິ່ງໂຕຕໍ່ມາເນາະ ໂທນສີເຢັນນີ້ເນາະ ບັນດາທ່ານ ສົມມຸດວ່າມັນເປັນສີຂຽວເນາະ ສີຂຽວໂຕນີ້ ແລະ ເຮົາຈະໄລ່ຕັ້ງແຕ່ສີຈາງຈົນໄປຮອດສີເຂັ້ມເນາະ ບັນດາທ່ານເນາະ. ກໍຄືຖ້າສົມມຸດວ່າເຮົາເອົາໂທນສີເນາະ ຕາມຫຼັກການເມື່ອກີ້ ກໍຄືເອົາຈາງຕັດກັບເຂັ້ມເນາະເຈົ້າ ເຮົາຈະໄດ້ໂຕໜັງສືນະເຈົ້າ ຫຼືວ່າຂໍ້ຄວາມນີ້ຈະເຫັນແຈ້ງ ເຫັນບໍ່ເຈົ້າ? ຈະເຫັນແຈ້ງ ຄືດັ່ງທີ່ກໍລະນີທີ່ພວກເຮົາໄດ້ນຳສະເໜີກ່ອນໜ້ານີ້ນະເຈົ້າ. ແລະ ໃນກໍລະນີເຊັ່ນດຽວກັນ ຖ້າວ່າເອົາໂທນສີຮ້ອນນະເຈົ້າ ເລືອກໃສ່ສີໜຶ່ງ ສົມມຸດວ່າເຮົາເອົາສີນີ້ນະເຈົ້າ ໂທນສີເນາະ ເຮົາເອົາໂທນສີຈາກເຂັ້ມນີ້ໄລ່ມາເປັນຈາງນະເຈົ້າ ໄລ່ມາຈາກເຂັ້ມເປັນຈາງ. ໃນກໍລະນີເນາະ ພວກເຮົາຈະເອົາໂທນສີເຂັ້ມເນາະ ກັບໂທນສີຈາງເນາະ ມາຕັດກັນເນາະ ລອງສັງເກດເນາະ ເຫັນບໍ່ເຈົ້າ? ຈະເຫັນວ່າຂໍ້ຄວາມນີ້ອ່ານໄດ້ງ່າຍ ເຫັນບໍ່ເຈົ້າ? ອ່ານໄດ້ງ່າຍ. ແລະ ຕົວຕໍ່ມາເນາະ ພວກເຮົາຈະມາເບິ່ງການປະສົມສີລະຫວ່າງສີຄູ່ກົງກັນຂ້າມນະເຈົ້າ ຫຼືວ່າຊື່ທາງພາສາອັງກິດ ສັບເທັກນິກ ເຂົາເຈົ້າຈະເອີ້ນວ່າ complementary ນະເຈົ້າ ຫຼືແປເປັນພາສາລາວເນາະ ໃຫ້ບັນດາທ່ານເຂົ້າໃຈວ່າສີຄູ່ກົງກັນຂ້າມ. ບັນດາທ່ານລອງສັງເກດເນາະ ອັນນີ້ແມ່ນວົງລໍ້ສີເນາະ ບັນດາທ່ານເນາະ. ວົງລໍ້ສີນີ້ມັນຈະມີສີຄູ່ກົງກັນຂ້າມ. ສົມມຸດວ່າເຮົາເລືອກສີຂຽວເນາະ ບັນດາທ່ານເນາະ ສີຄູ່ກົງກັນຂ້າມຂອງມັນ ນະ ທີ່ນີ້ ກໍຄືບັນດາທ່ານຫຼຽວມາເບິ່ງເລີຍ ກົງກັນຂ້າມມັນກໍແມ່ນສີຢາກສົ້ມໆນີ້ ເຫັນບໍ່ບັນດາທ່ານ? ສົ້ມເຂັ້ມໆນີ້. ແລະ ໃນຕົວຢ່າງເນາະ ບັນດາທ່ານລອງສັງເກດເນາະ ສີເນາະ ຢູ່ໃນທຳມະຊາດເນາະ ບັນດາທ່ານສັງເກດເນາະ ສີຂຽວຕັດກັບສີແດງ ເຫັນບໍ່ເຈົ້າ? ເຮົາເບິ່ງແລ້ວຈະເປັນຈັ່ງໃດ? ເຫັນບໍ່ເຈົ້າ? ສີແດງເຂັ້ມໆນີ້ ເຮົາເບິ່ງແລ້ວມັນຈະເບິ່ງງ່າຍ ເຫັນບໍ່ເຈົ້າ? ມັນຕັດກັນ. ອັນນີ້ເອີ້ນວ່າສີຄູ່ກົງກັນຂ້າມ. ອັນນີ້ກໍລະນີທີໜຶ່ງເນາະ. ບັດນີ້ເຮົາເບິ່ງຕົວຕໍ່ມາ ສົມມຸດເຮົາເອົາສີນ້ຳເງິນນະເຈົ້າ ເປັນຫຼັກເນາະ ສີຄູ່ກົງກັນຂ້າມມັນກໍຈະເປັນສີນີ້ ເຫັນບໍ່ເຈົ້າ? ສີສົ້ມໆນີ້ ເຫັນບໍ່? ແລະ ຮູບຕົວຢ່າງເນາະ ເຫັນບໍ່? ເຮົາຈະເຫັນວ່າມັນຈະຕັດກັນ ເຫັນບໍ່ເຈົ້າ? ການນຳໃຊ້ສີ ເຫັນບໍ່? ມັນຈະຕັດກັນ. ແລະ ນີ້ຈະເປັນຕົວຢ່າງເນາະ ຂອງການນຳໃຊ້ສີຄູ່ກົງກັນຂ້າມເນາະ. ບັນດາທ່ານກໍລອງເອົາໄປປຽບທຽບເບິ່ງເນາະ. ໃນຫຼັກການແລ້ວ ຖ້າວ່າສີຄູ່ກົງກັນຂ້າມແລ້ວ ມັນຈະຕັດກັນໄດ້ດີນະເຈົ້າ, ດັ່ງຕົວຢ່າງທີ່ໄດ້ນຳສະເໜີເມື່ອກີ້ນີ້ເນາະເຈົ້າ. ສົມມຸດວ່າທ່ານເອົາສີມ່ວງເນາະ, ສີຄູ່ກົງກັນຂ້າມທີ່ຕັດກັນໄດ້ດີກໍເປັນສີເຫຼືອງນີ້ ເຫັນບໍ່ເຈົ້າ? ສົມມຸດເອົາສີນີ້ກັບສີນີ້ ເຫັນບໍ່ເຈົ້າ? ເອີ້ນວ່າສີຄູ່ກົງກັນຂ້າມ. ຕົວນີ້ແມ່ນເທັກນິກຂອງການນຳໃຊ້ສີຄູ່ກົງກັນຂ້າມເນາະ. ບັດນີ້ຕົວຕໍ່ມາເຈົ້າ, ພວກເຮົາຈະມາເບິ່ງເທັກນິກຂອງການໃຊ້ສີຄູ່ກົງກັນຂ້າມໃກ້ຄຽງ. ສີຄູ່ກົງກັນຂ້າມໃກ້ຄຽງ, ຟັງຄັກເນາະ. ສີຄູ່ກົງກັນຂ້າມໃກ້ຄຽງເປັນໃດ? ສົມມຸດວ່າຕົວນີ້ເນາະ, ເຮົາເອົາສີນີ້ເປັນຫຼັກເນາະ ບັນດາທ່ານເນາະ, ສີນ້ຳເງິນນີ້. ສີຄູ່ກົງກັນຂ້າມໃກ້ຄຽງກໍຄື ສີຄູ່ກົງກັນຂ້າມມັນຈະເປັນນີ້ເນາະ, ສີຄູ່ກົງກັນຂ້າມມັນ. ແຕ່ວ່າໃນກໍລະນີນີ້ຈະເປັນສີຄູ່ກົງກັນຂ້າມໃກ້ຄຽງມັນເນາະ. ໃກ້ຄຽງຂອງສີນີ້ກໍແມ່ນສອງສີນີ້ ເຫັນບໍ່ເຈົ້າ? ສອງສີນີ້. ໃນທິດສະດີຕົວນີ້ກໍຄືວ່າ ຖ້າວ່າເຮົາເອົາສີຕົວນີ້ເນາະ ເປັນສີພື້ນ ຫຼືວ່າເປັນສີຫຼັກນະເຈົ້າ, ເຮົາຈະຕ້ອງເອົາສີພວກນີ້ມາຕັດກັນ. ລອງສັງເກດເນາະ, ເວລາເອົາມາຕັດກັນຈະເປັນຈັ່ງໃດ? ເຫັນບໍ່ເຈົ້າ? ຕົວນີ້ຈະເປັນຮູບທີ່ວ່າເຂົາເຈົ້າໃຊ້ເທັກນິກຕົວນີ້ເນາະເຈົ້າ. ເອົາສີຕົວນີ້ເນາະ ມາຕັດກັບສີທີ່ມັນໃກ້ຄຽງກັນ, ສີຄູ່ກົງກັນຂ້າມໃກ້ຄຽງ ເຫັນບໍ່ເຈົ້າ? ແລ້ວມັນກໍຈະເປັນຮູບດັ່ງທີ່ຕົວຢ່າງທີ່ບັນດາທ່ານກຳລັງເຫັນນີ້ເນາະ. ຈະສັງເກດເຫັນວ່າຄ່າຄວາມແຕກຕ່າງຂອງສີມັນສູງ ເຫັນບໍ່ເຈົ້າ? ແລ້ວເບິ່ງແລ້ວມັນງາມ ເຫັນບໍ່ເຈົ້າ? ແລະ ບັນດານັກດີໄຊເນີຕ່າງໆ ເຂົາເຈົ້າກໍນຳໃຊ້ທິດສະດີຕົວນີ້ເນາະ ໃນການອອກແບບຕ່າງໆ ເຫັນບໍ່ເຈົ້າ? ເຮົາເຫັນແລ້ວມັນຈະສວຍງາມ ເຫັນບໍ່ເຈົ້າ? ທີ່ໄປທີ່ມາມັນມາຈາກທິດສະດີຕົວນີ້ ແລະ ນີ້ຈະເປັນເທັກນິກຂອງການນຳໃຊ້ສີຄູ່ກົງກັນຂ້າມໃກ້ຄຽງເນາະ ບັນດາທ່ານເນາະ. ບັດນີ້ເຮົາເບິ່ງໂຕເຕັກນິກຕົວຕໍ່ມາເນາະ. ເຕັກນິກຕົວຕໍ່ມາແມ່ນເຂົາເຈົ້າຈະນຳໃຊ້ຫຼັກການຂອງການໃຊ້ສາມສີກົງກັນຂ້າມກັນເນາະເຈົ້າ, ສາມສີກົງກັນຂ້າມກັນເນາະ. ລອງສັງເກດເນາະ, ຮູບສາມຫຼ່ຽມນີ້ເນາະ ເຂົາເອີ້ນວ່າສາມສີກົງກັນຂ້າມກັນ, ຈະມີສີຢູ່ສາມສີເນາະ ບັນດາທ່ານເນາະ. ສັງເກດເນາະ, ເຮົາຈະໃຊ້ສາມສີເນາະເຈົ້າ. ຈະອີງໃສ່ຮູບສາມຫຼ່ຽມນີ້ເປັນຫຼັກເນາະເຈົ້າ. ສົມມຸດວ່າເຮົາໝູນໃນຈຸດນີ້ເນາະ, ຈຸດແຫຼມທີ່ມັນຕັດເນາະ, ກໍຄືຈະມີຢູ່ສາມສີ ໜຶ່ງ ສອງ ສາມ ຕົວນີ້ ແລະ ຮູບທີ່ບັນດາທ່ານກຳລັງເຫັນນີ້ເນາະ ຈະເປັນການນຳໃຊ້ເທັກນິກຂອງສາມສີກົງກັນຂ້າມກັນນີ້ມາໃຊ້ ເຫັນບໍ່ເຈົ້າ? ຈະສັງເກດວ່າພາບທີ່ເຮົາເຫັນຈະສວຍງາມ ເຫັນບໍ່ເຈົ້າ? ເວລາທີ່ເຂົາເຈົ້າຈະຖ່າຍຮູບທຳມະຊາດເນາະ ເຂົາເຈົ້າກໍຕ້ອງລໍຖ້າໃຫ້ພາບທຳມະຊາດເນາະ ມັນຢູ່ໃນເກນຂອງສາມສີນີ້ ເຫັນບໍ່ເຈົ້າ? ເວລາຖ່າຍອອກມາເນາະ ມັນກໍຈະສວຍງາມ. ແລະ ຕໍ່ມາເນາະ ສົມມຸດວ່າເຮົາປັບມຸມເນາະ ຂອງຮູບສາມຫຼ່ຽມ, ສົມມຸດເອົາມຸມຕົວນີ້ເນາະເຈົ້າ, ແລ້ວມັນກໍຕ້ອງສື່ກັບມຸມຕົວນີ້ ມຸມຕົວນີ້ ສີຕົວນີ້ ເຫັນບໍ່ເຈົ້າ? ເຮົາກໍຈະໄດ້ສີຮູບພາບຄືເປັນອັນນີ້ ເຫັນບໍ່ເຈົ້າ? ເປັນຫຍັງຄືຊູເປີແມນເນາະ ເຂົາເຈົ້າຈັ່ງໃສ່ສີແປກໆ ຄືນັ້ນເນາະ ບັນຫາເນາະ ມັນມາຈາກທິດສະດີຕົວນີ້ ເຫັນບໍ່ເຈົ້າ? ໂທນສີເສື້ອເນາະ ຕ່າງໆ ທີ່ເຂົາເຈົ້າອອກແບບມາ ແມ່ນມັນມາຈາກທິດສະດີສີຕົວນີ້ທັງນັ້ນເນາະເຈົ້າ ເຫັນບໍ່ເຈົ້າ? ເນາະ ຂອງຈັອກເກີເນາະ ຂອງຕົວນົກແກ້ວ ເຫັນບໍ່ເຈົ້າ? ມາຈາກຕົວນີ້. ສົມມຸດວ່າເຮົາໝູນໄປອີກຕື່ມເນາະ ເອົາສີຂຽວ ມັນກໍຈະຕ້ອງເປັນມຸມຕົວນີ້ເນາະ ສີສົ້ມກັບສີມ່ວງ ເຫັນບໍ່ເຈົ້າ? ເວລາຖ່າຍຮູບເນາະ ເຂົາເຈົ້າກໍຈະເລືອກໃຫ້ມັນໄດ້ສາມໂທນສີຕົວນີ້ ເວລາຖ່າຍອອກມາກໍຈະສວຍງາມ ເຫັນບໍ່ເຈົ້າ? ແຄ່ນັ້ນເອງເນາະເຈົ້າ. ບັດນີ້ພວກເຮົາຈະມາໂຕຮູບແບບເທັກນິກໂຕຕໍ່ມາເນາະ ເຂົາເຈົ້າຈະໃສ່ຄູ່ກົງກັນຂ້າມສອງຊຸດເນາະເຈົ້າ. ກໍຄືຄູ່ສີກົງກັນຂ້າມສອງຊຸດ. ໃຫ້ບັນດາທ່ານເບິ່ງວົງລໍ້ສີຕົວນີ້ເນາະ ມັນຈະມີເປັນຮູບສີ່ຫຼ່ຽມເນາະເຈົ້າ ສີ່ຫຼ່ຽມ ສີ່ຫຼ່ຽມ ເປັນຮູບສີ່ຫຼ່ຽມ ສີ່ໃຈສາກເນາະບັນດາທ່ານເນາະ. ແລະ ສັງເກດມຸມຫຼ່ຽມຕົວນີ້ເນາະ ກໍຄືມັນຈະເປັນມຸມຕົວນີ້ ສີມ່ວງນະເຈົ້າ. ຄູ່ກົງກັນຂ້າມກໍຄືເຂົາເຈົ້າຈະເອົາເລືອກສີຕົວນີ້ ສີມ່ວງນີ້ກັບສີນີ້ຈະເປັນຄູ່ໜຶ່ງນະເຈົ້າ ແລະ ຄູ່ສີກົງກັນຂ້າມຈະເປັນຫຼຽວຟາກຕົວນີ້ ສີນີ້ກັບສີນີ້ຈະເປັນຄູ່ສີກົງກັນຂ້າມນະເຈົ້າ. ແລະ ເວລາທີ່ພວກເຮົານຳໃຊ້ທິດສະດີສີນີ້ເນາະບັນດາທ່ານເນາະ ເຮົາຈະໄດ້ຮູບແບບຂອງສີອອກມາດັ່ງຕົວຢ່າງທີ່ບັນດາທ່ານກຳລັງເບິ່ງນີ້ເນາະເຈົ້າ. ເຫັນວ່າມັນຈະເບິ່ງແລ້ວສວຍງາມ ເຫັນບໍ່ບັນດາທ່ານ? ເບິ່ງແລ້ວມັນຕັດກັນໝົດນະເຈົ້າ ເບິ່ງແລ້ວສວຍງາມ. ນີ້ຄືການນຳໃຊ້ຄູ່ກົງກັນຂ້າມສອງຊຸດນະເຈົ້າ ໝາຍເຖິງຄູ່ສີນະເຈົ້າ. ນັ້ນແມ່ນເທັກນິກທີສາມນະເຈົ້າ. ບັດນີ້ເຮົາເບິ່ງເທັກນິກໂຕທີສີ່ນະເຈົ້າ ທີ່ຈະມາຊ່ວຍເຮັດໃຫ້ຂໍ້ຄວາມນີ້ມັນແຈ້ງຂຶ້ນນະເຈົ້າ ເບິ່ງອ່ານງ່າຍ. ໂຕທີສີ່ເນາະ ກໍຄືເຂົາເຈົ້າຈະໃຊ້ເທັກນິກຂອງການປັບຄ່າຄອນທຣາສດ້ວຍອຸນຫະພູມຂອງສີນະເຈົ້າ. ເຮົາລອງເບິ່ງນຳກັນເນາະ. ຄືດັ່ງທີ່ນຳສະເໜີເມື່ອກີ້ວ່າ ໂທນສີເນາະ ຢູ່ໃນວົງລໍ້ສີນີ້ ເຂົາເຈົ້າຈະແຍກອອກເປັນສອງໂທນສີ ມັນມີໂທນສີຮ້ອນກັບໂທນສີເຢັນນະເຈົ້າ. ແລະ ເວລາທີ່ນຳໃຊ້ເນາະ ສົມມຸດວ່າພວກເຮົາເລືອກປັບໃຊ້ໂທນສີເຢັນເນາະ ເອົາເປັນພື້ນ ລອງສັງເກດເນາະ ໂຕນີ້ໂທນສີເຢັນເປັນພື້ນ. ເທັກນິກໂຕນີ້ກໍຄືວ່າ ພວກເຮົາຈະຕ້ອງເອົາໂທນສີຮ້ອນນະເຈົ້າ ໂທນສີຮ້ອນທີ່ມັນກົງຂ້າມກັນເນາະ ລອງສັງເກດເນາະ ກົງຂ້າມກັນ. ລອງເບິ່ງເນາະ ຜົນລັບຈະເປັນໃດ ເຫັນບໍ່ເຈົ້າ? ໂຕຕໍ່ມາເນາະ ພວກເຮົາເອົາໂທນສີເຢັນເນາະ ມາທັບໃສ່ໂຕນີ້ເນາະ ລອງສັງເກດເນາະ ຈະເປັນຈັ່ງໃດ ເຫັນບໍ່ເຈົ້າ? ໂຕຕໍ່ມາເນາະ ກໍລະນີທີສາມ ໂທນສີເຢັນທີ່ໃກ້ຄຽງມັນເນາະເຈົ້າ ລອງສັງເກດເນາະ ມັນເລີ່ມໃກ້ເນາະເຈົ້າ ໂຕນີ້ເລີ່ມໃກ້ ໂຕນີ້ໄກເນາະ ອັນນີ້ໄກເນາະເຈົ້າ. ເບິ່ງເນາະ ໂຕໃກ້ມັນຊິເປັນຈັ່ງໃດ ເຫັນບໍ່ເຈົ້າ? ລອງສັງເກດເນາະ ຜົນລັບກໍຄືການເລືອກໃຊ້ເນາະ ຖ້າເຮົາໃຊ້ໂທນສີເຢັນເປັນພື້ນ ເຮົາຈະຕ້ອງຕັດກັບໂທນສີຮ້ອນເນາະເຈົ້າ. ຫຼືເວົ້າອີກແບບໜຶ່ງ ຖ້າວ່າໃຊ້ເປັນກໍລະນີເທັກນິກທີສາມເມື່ອກີ້ ກໍຄືສີທີ່ກົງຂ້າມກັນ ເຫັນບໍ່ເຈົ້າ? ໂທນສີກົງຂ້າມກັນ ມັນຕັດກັນແລ້ວມັນຈະເບິ່ງແຈ້ງ ເຫັນບໍ່ເຈົ້າ? ລອງສັງເກດອີກໂຕໜຶ່ງເນາະ ຍິ່ງໂທນສີທີ່ກົງຂ້າມກັນ ຍິ່ງໄກສ່ຳໃດໃນວົງລໍ້ສີທຽບກັນເນາະ ບັນດາທ່ານສັງເກດເນາະ ຍິ່ງໄກສ່ຳໃດ ມັນຍິ່ງຈະຕັດກັນຫຼາຍສ່ຳນັ້ນນະເຈົ້າ ເບິ່ງແລ້ວຈະເບິ່ງງ່າຍ. ລອງສັງເກດໃນຈຸດນີ້ເນາະ ໂຕທີສອງ ເຫັນບໍ່ເຈົ້າ? ມັນຢູ່ໃກ້ກັນ ແລ້ວກໍເປັນໂທນສີດຽວກັນ ເບິ່ງແລ້ວເປັນຈັ່ງໃດ? ມັນຍັງຄ່ອນຂ້າງເບິ່ງຍາກ ສີຈົມນະເຈົ້າ ກໍຍັງເບິ່ງພໍອອກຢູ່ນະເຈົ້າ. ຖ້າວ່າໃກ້ກັນເນາະ ສົມມຸດວ່າເປັນໂຕທີສາມນີ້ມັນໃກ້ກັນ ເຫັນບໍ່ເຈົ້າ? ເບິ່ງ ແຮ່ງເບິ່ງຍາກເລີຍເນາະ ມົວໆເລີຍນະເຈົ້າ. ດັ່ງນັ້ນ ເວລາທີ່ບັນດາທ່ານເລືອກໂທນສີ ບໍ່ວ່າຈະເປັນຂໍ້ຄວາມ ຮູບພາບຫຍັງຕ່າງໆ ທີ່ມັນຕັດກັນເນາະ ບັນດາທ່ານຈະຕ້ອງໃຊ້ເທັກນິກໂຕນີ້ເຂົ້າໄປນະເຈົ້າ. ເທັກນິກໂຕນີ້ເຂົ້າໄປ ມັນຈຶ່ງຈະຊ່ອຍເຮັດໃຫ້ຂໍ້ຄວາມພວກເຮົານີ້ເບິ່ງແລ້ວເບິ່ງງ່າຍນະເຈົ້າ. ຍົກຕົວຢ່າງໂຕຕໍ່ມາເນາະ ສົມມຸດວ່າເຮົາເລີ່ມມາຈາກພື້ນມັນເນາະ ເອົາເປັນໂທນສີຮ້ອນ ເມື່ອກີ້ເຮົາເອົາໂທນສີເຢັນນະເຈົ້າ. ສົມມຸດວ່າເອົາໂທນສີນີ້ເປັນພື້ນເນາະ ລອງເບິ່ງເນາະ ໃນກໍລະນີທີໜຶ່ງ ພວກເຮົາເອົາສີໃກ້ຄຽງກັນນະເຈົ້າ ເປັນໂທນສີຮ້ອນດຽວກັນເນາະ ລອງສັງເກດເບິ່ງຜົນລັບຈະເປັນຈັ່ງໃດ. ລອງສັງເກດເນາະ ການມອງເຫັນຈະເປັນຈັ່ງໃດເນາະ. ອັນນີ້ກໍລະນີທີໜຶ່ງເນາະ. ກໍລະນີທີສອງ ເຮົາຫຍັບອອກໄປນະເຈົ້າ ຫຍັບອອກໄປມາຢູ່ບ່ອນນີ້ ລອງເບິ່ງເນາະ ການຕັດກັນຈະເປັນຈັ່ງໃດ. ແລະ ກໍລະນີທີສາມນະເຈົ້າ ພວກເຮົາເອົາມາສີແບບກົງກັນຂ້າມກັນເລີຍເນາະເຈົ້າ ກົງກັນຂ້າມກັນເລີຍນະເຈົ້າ ເປັນໂທນສີກົງກັນຂ້າມກັນ ແລະ ເປັນໂທນສີເຢັນນະເຈົ້າ. ໂຕນີ້ລອງເບິ່ງເນາະ ການຕັດກັນຈະເປັນຈັ່ງໃດເຈົ້າ ເຫັນບໍ່? ລອງທຽບໃສ່ສາມຢ່າງນີ້ເນາະ ບັນດາທ່ານເນາະ ສາມຕົວຢ່າງນີ້ ເຫັນບໍ່ເຈົ້າ? ໃນກໍລະນີສາມ ຈະສັງເກດເຫັນວ່າສີມັນຈະແຈ້ງກວ່ານະເຈົ້າ ຕັດກັນໄດ້ດີກວ່າເນາະ. ສົມມຸດວ່າຂ້າພະເຈົ້າຈະຍ້າຍໂຕນີ້ເນາະເຈົ້າ ລອງເອົາມາໃສ່ຢູ່ໃນໂທນສີເຢັນໂຕນີ້ເນາະ. ເມື່ອກີ້ເຮົາເປັນໂທນສີກົງກັນຂ້າມເນາະ ບັດນີ້ເຮົາມາປັບໃສ່ໂທນສີເນາະ ເບິ່ງວ່າມັນຈະເປັນຈັ່ງໃດ ເຫັນບໍ່ເຈົ້າ? ເຮົາຈັ່ງເຫັນວ່າມັນກໍຍັງແຈ້ງຢູ່ນະເຈົ້າ ແຈ້ງກວ່າພວກນີ້ ເຫັນບໍ່ເຈົ້າ? ເບິ່ງງ່າຍກວ່າ ເພາະວ່າມັນເປັນຄົນລະໂທນສີກັນ ແລ້ວມັນກໍກົງກັນຂ້າມກັນ ເຫັນບໍ່ເຈົ້າ? ເຫັນບໍ່? ສີມັນຈະແຈ້ງ ເຫັນບໍ່ເຈົ້າ? ດັ່ງນັ້ນເນາະ ການປັບຂໍ້ຄວາມຕ່າງໆເນາະ ບັນດາທ່ານເນາະ ຢູ່ໃນສະໄລຂອງພວກເຮົາ ພວກເຮົາກໍຈະນຳໃຊ້ທິດສະດີດັ່ງກ່າວນີ້ເນາະ ໄປໝູນໃຊ້ນະເຈົ້າ. ບັດນີ້ໂຕຕໍ່ມາເນາະ ພວກເຮົາມາເບິ່ງເພີ່ມເຕີມນະເຈົ້າ ທິດສະດີສີເນາະບັນດາທ່ານເນາະ. ພວກເຮົາມີໂທນສີຮ້ອນ ແລະກະໂທນສີເຢັນເນາະບັນດາທ່ານເນາະ. ບັດນີ້ພວກເຮົາຍັງມີເປັນໂທນສີກາງນຳອີກເນາະເຈົ້າ. ໂທນສີກາງໄດ້ແກ່ໂທນສີດຳກັບໂທນສີຂາວ. ສີດຳກັບສີຂາວນີ້ເຂົາເອີ້ນວ່າເປັນໂທນສີກາງ. ໝາຍເຖິງວ່າມັນໄປປະສົມກັບອັນໃດກໍໄດ້ໝົດເນາະເຈົ້າ. ມັນປະສົມກັບອັນໃດກໍໄດ້ໝົດ. ລອງເບິ່ງເນາະ, ສົມມຸດວ່າຂາວກັບດຳປະສົມກັນຈະເປັນຈັ່ງໃດເນາະເຈົ້າ? ເຫັນບໍ່ເຈົ້າ? ມັນກໍຈະເປັນສີເທົາໆ ເຫັນບໍ່ເຈົ້າ? ບັດນີ້ເຮົາລອງມາປົນສີກັນເນາະ, ປະສົມສີກັນລະຫວ່າງໂທນສີຮ້ອນກັບໂທນສີເຢັນ ປະສົມກັບໂທນສີກາງ ມັນຈະມີຜົນລັບຄືຈັ່ງໃດເນາະເຈົ້າ? ລອງສັງເກດເນາະ. ສົມມຸດວ່າເຮົາເອົາໂທນສີຮ້ອນອອກມາເປັນໂທນສີນີ້ ແລ້ວເຮົາປະສົມກັບໂທນສີດຳເຂົ້າໄປເນາະ, ລອງສັງເກດເນາະ, ປະສົມກັບໂທນສີດຳເຂົ້າໄປເນາະ, ໄລ່ຕາມລະດັບຄວາມເຂັ້ມຂອງສີເນາະບັນດາທ່ານເນາະ, ເຮົາຈະໄດ້ສີຄືແນວນີ້ນະເຈົ້າ. ເຮົາຈະໄດ້ສີສົດໆຂອງມັນເນາະ, ແລ້ວຄ່ອຍໆມືດໆໆໆລົງນະເຈົ້າ, ເຫັນບໍ່ເຈົ້າ? ເຫັນບໍ່? ອັນນີ້ເວລາປະສົມກັນແລ້ວມັນຈະເປັນສີຄືແນວນີ້. ເຊັ່ນດຽວກັນເນາະ, ເຮົາເອົາໂທນສີຕົວເກົ່າເນາະເຈົ້າ ມາປະສົມກັບໂທນສີຂາວນະເຈົ້າ. ແລ້ວເຮົາໄລ່ລະດັບຄວາມເຂັ້ມຂອງສີເນາະ, ແລ້ວເຮົາຈະໄດ້ສີລັກສະນະແນວນີ້ນະເຈົ້າ. ກໍຄືເຮົາຈະໄດ້ສີຈາກເຂັ້ມເນາະເຈົ້າ ແລ້ວຈາງລົງ ເຫັນບໍ່ເຈົ້າ? ຖ້າວ່າເຮົາປະສົມກັບສີດຳເນາະ ເຮົາຈະໄດ້ສີເຂັ້ມແລ້ວເນາະ ແລ້ວມັນກໍຄ່ອຍມືດເນາະເຈົ້າ. ອັນນີ້ກໍຄ່ອຍແຈ້ງຂຶ້ນເນາະເຈົ້າ, ແຈ້ງ, ອັນນີ້ມືດ, ອັນນີ້ແຈ້ງ, ເຫັນບໍ່ເຈົ້າ? ຕໍ່ມາເນາະ ພວກເຮົາມາເບິ່ງຢູ່ໃນແຖບສີເນາະ. ສົມມຸດວ່າເຮົາເອົາສີເຂັ້ມຕົວນີ້ເນາະ, ສີທີ່ພວກເຮົາເລືອກນີ້ເປັນສີຕົວນີ້ເນາະເຈົ້າ. ມັນຢູ່ໃນຕຳແໜ່ງຕົວນີ້ ແລະກໍຄືຖ້າເຮົາທຽບໃສ່ລະດັບຄວາມເຂັ້ມຂອງສີເນາະບັນດາທ່ານເນາະ, ຖ້າວ່າມາໂຕນີ້ມັນຈະເປັນສີແຈ້ງນະເຈົ້າ, ໄລ່ມາປະສົມກັນໄປເລື້ອຍໆເນາະ ມັນຈະເປັນສີແຈ້ງເຈົ້າ, ໂຕນີ້ແຈ້ງສຸດມັນຈະເປັນສີຂາວ. ແລະຖ້າສົມມຸດວ່າເຮົາໄລ່ມາແຕ່ນີ້ຫານີ້ເນາະ, ໄລ່ຕາມຄວາມເຂັ້ມ, ເຂັ້ມສຸດເນາະ ມາຮອດນີ້ມັນຈະເປັນສີດຳ ເຫັນບໍ່ເຈົ້າ? ແລະເຮົາໄລ່ມາຕາມມຸມນີ້ກໍເປັນສີດຳເຊັ່ນດຽວກັນ ເຫັນບໍ່ເຈົ້າ? ມັນຈະມີຢູ່ສາມທິດເນາະເຈົ້າ. ຕົວຕໍ່ມາເນາະ ເຮົາຈະມາເບິ່ງເທັກນິກການປັບຄ່າລະດັບຄອນທຣາສໃນກໍລະນີສີຈົມເນາະບັນດາທ່ານເນາະ. ເຮົາເລືອກນຳໃຊ້ເທັກນິກຕົວທີ່ພວກເຮົາໄດ້ຮຽນຮູ້ເມື່ອກີ້ເນາະ, ກໍຄືພວກເຮົາມີສອງສີເນາະຕັດກັນເນາະເຈົ້າ, ສີສົ້ມນີ້ກັບສີສົ້ມຕົວນີ້ເນາະ ຢາກຈາງໆນີ້ເນາະ. ຖ້າວ່າເຮົາມາປະສົມກັນແລ້ວ ເຮົາຈະສັງເກດເຫັນວ່າມັນຈະເບິ່ງຍາກເນາະ ເຫັນບໍ່ເຈົ້າ? ເບິ່ງຍາກ ຕົວນີ້ເຂົາເອີ້ນວ່າສີຈົມນະເຈົ້າ. ຄຳສັບເທັກນິກເຂົາເຈົ້າເອີ້ນວ່າສີຈົມ. ເບິ່ງແລ້ວມັນຈົມກັນ, ເບິ່ງແລ້ວມັນອ່ານຍາກນະເຈົ້າ, ອ່ານຍາກ ຈຳແນກຍາກ. ແລະຖ້າສົມມຸດວ່າເຮົາທຽບເນາະ ກໍລະນີຕົວນີ້ເນາະ, ເຮົາທຽບກັນເນາະເຈົ້າ, ສີຕົວນີ້ເນາະ ທີ່ເຮົາເຫັນປັດຈຸບັນນີ້ ທຽບຕຳແໜ່ງຂອງໂທນສີຢູ່ໃນແຖບສີເນາະ ມັນຈະຢູ່ໃນຕຳແໜ່ງນີ້ ລອງສັງເກດເນາະ. ແລະໂຕນີ້ມັນຢູ່ໃນຕຳແໜ່ງຕົວນີ້ ໂທນສີດຽວກັນເນາະ, ເຮົາເລື່ອນຕາມໂທນສີ ເຫັນບໍ່ເຈົ້າ? ມັນຈະລື່ນກັນໜ້ອຍໜຶ່ງ ເຫັນບໍ່ເຈົ້າ? ມັນຈະເປັນສີນີ້. ແລະຖ້າສົມມຸດເຮົາຈະແກ້ບັນຫາຕົວນີ້ເນາະບັນດາທ່ານເນາະ, ໂທນສີຕົວນີ້ເຮົາຈະຕ້ອງປັບໃຫ້ມັນມີຄວາມແຕກຕ່າງກັນເນາະ. ລອງສັງເກດເນາະ, ຖ້າວ່າສີປັດຈຸບັນນີ້ຕຳແໜ່ງມັນເປັນແນວນີ້ ແລ້ວເອີ້ນວ່າສີຈົມ ແລະເຮົາຢາກໃຫ້ມັນແຈ້ງຂຶ້ນເນາະ, ເຮົາຕ້ອງປັບຈາກຕົວນີ້ຫາຕົວນີ້ເຈົ້າ. ເຮົາປັບຕົວນີ້ເນາະ ໃຫ້ມັນຂຶ້ນໄປເນາະ, ໃຫ້ມັນຂຶ້ນໄປ, ຂຶ້ນໄປຄືມັນຈະແຈ້ງຂຶ້ນ. ແລະຕົວຕໍ່ມາເນາະ ເຮົາຈະມາປັບຕົວນີ້ເນາະ ໃຫ້ມັນມືດລົງ ເຫັນບໍ່ເຈົ້າ? ເວລາມັນມືດລົງປຶບເນາະ ບັນດາທ່ານລອງສັງເກດເນາະ, ສີມັນຈະຕັດກັນ ເຫັນບໍ່ເຈົ້າ? ຜົນລັບຂອງມັນ ເຫັນບໍ່ເຈົ້າ? ແລ້ວເຮົາຈະອ່ານງ່າຍ ເຫັນບໍ່ເຈົ້າ? ເບິ່ງງ່າຍ. ນັ້ນຄືເຂົາເອີ້ນວ່າໃນກໍລະນີປັບຂໍ້ຄວາມທີ່ບັນດາທ່ານເຫັນວ່າສີມັນຈົມເນາະ, ເຮົາຕ້ອງໄດ້ມີການປັບຄ່າຄອນທຣາສຂອງມັນຄືແນວນີ້ເນາະເຈົ້າ. ແລະນັ້ນກໍເປັນການນຳໃຊ້ໃນຕົວຢ່າງຕົວຈິງເນາະບັນດາທ່ານເນາະ. ແລະບັດນີ້ເຮົາມາເບິ່ງເນາະ, ສັງລວມແລ້ວເນາະ ໂທນສີເນາະທີ່ພວກເຮົາມີເນາະ ມັນກໍຈະມີໂທນສີຮ້ອນ, ໂທນສີເຢັນ ແລະກໍໂທນສີກາງເນາະເຈົ້າ. ແຕ່ວ່າເຮົາແຍກອອກມາລະອຽດເນາະ ກໍຈະເປັນລັກສະນະນີ້ເນາະບັນດາທ່ານເນາະ. ໂທນສີເຢັນ ບັນດາທ່ານກໍຈະເຫັນສີດັ່ງຕໍ່ໄປນີ້ເນາະ, ດັ່ງທີ່ບັນດາທ່ານເຫັນນີ້ ຂຽວໄລ່ມາຮອດສີນີ້. ໂທນສີກາງກໍມີສີຂາວ, ສີດຳເນາະ, ສີເທົາ. ໂທນສີຮ້ອນກໍມີສີນີ້ເນາະ ມາຮອດສີນີ້ ເຫັນບໍ່ເຈົ້າ? ແລະຖ້າສົມມຸດວ່າເຮົາເອົາສີຕົວນີ້ມາປະສົມກັນ ເຮົາກໍຈະໄດ້ເປັນສີນີ້ນະເຈົ້າ, ປະສົມກັບສີຂາວນີ້ນະເຈົ້າ, ກໍຈະເປັນສີຈາງໆລົງມາແນວນີ້ ເຫັນບໍ່ເຈົ້າ? ຕໍ່ມາເນາະ ພວກເຮົາຈະສະຫຼຸບເນາະ ກ່ຽວກັບເທັກນິກຕົວນີ້ນະເຈົ້າ. ຕົວນີ້ສຳຄັນເນາະບັນດາທ່ານເນາະ ທີ່ບັນດາທ່ານຕ້ອງກຳໃຫ້ໄດ້. ອັນທຳອິດເນາະ ທິດສະດີບອກວ່າ ຖ້າບັນດາທ່ານໃຊ້ໂທນສີເຢັນນີ້ນະເຈົ້າ, ໂທນສີເຢັນນີ້ເປັນພື້ນແບັກກຣາວຂອງສະໄລ, ແລ້ວໃນກໍລະນີບັນດາທ່ານຢາກສ້າງຄອນທຣາສນະເຈົ້າ ໃຫ້ຂໍ້ຄວາມຕ່າງໆ ໃຫ້ມັນອ່ານ ແລະ ເບິ່ງງ່າຍນະເຈົ້າ, ບັນດາທ່ານຈະຕ້ອງໃຊ້ກັບໂທນສີຮ້ອນ ຫຼື ໂທນສີເປັນກາງມາຕັດກັນນະເຈົ້າ, ແລ້ວມັນຈຶ່ງຈະຊ່ວຍໃຫ້ເຮົານີ້ເບິ່ງງ່າຍ ເຫັນບໍ່ເຈົ້າ? ຖ້າບັນດາທ່ານເອົາໂທນສີດຽວກັນນະໄປຕັດກັນເອງນະເຈົ້າ, ມັນຈະເປັນສີຈົມທັນທີນະເຈົ້າ. ດັ່ງນັ້ນ ບັນດາທ່ານຈະຕ້ອງເອົາໂທນສີກາງ ຫຼືວ່າໂທນສີຮ້ອນນີ້ໄປຕັດກັນ, ແລ້ວມັນຈະເຮັດໃຫ້ການປັບລະດັບຄ່າຄອນທຣາສນີ້ມັນຈະດີຂຶ້ນນະເຈົ້າ. ທິດສະດີຕົວຕໍ່ມາເນາະ ກໍຄືເຮົາຈະໃຊ້ໂທນສີເຢັນນີ້ເນາະເຈົ້າ ໃຊ້ສະແດງຂໍ້ຄວາມ ຫຼືວ່າຮູບຊົງ ຫຼືວ່າຈຸດສຳຄັນທີ່ພວກເຮົາຕ້ອງການເນັ້ນໜັກ, ກໍແມ່ນໃຫ້ໃຊ້ໂທນສີເຢັນເນາະ, ມັນກໍຈະຊ່ອຍເຮັດໃຫ້ຂໍ້ຄວາມພວກເຮົານີ້ ຫຼືວ່າຈຸດທີ່ພວກເຮົາຕ້ອງການເນັ້ນນີ້ ມັນໂດດເດັ່ນຂຶ້ນຕື່ມນະເຈົ້າ. ແລະ ຕົວຕໍ່ມາເນາະ ສຳລັບໂທນສີກາງເນາະບັນດາທ່ານ, ເພິ່ນວ່າໃຫ້ເລືອກໃຊ້ສີອ່ອນເປັນສີແບັກກຣາວຂອງສະໄລເນາະເຈົ້າ, ເພື່ອວ່າເຮົາເບິ່ງແລ້ວມັນຈະເບິ່ງສະບາຍຕາເນາະເຈົ້າ ແລະ ເຮົາເບິ່ງໄດ້ດົນ. ດັ່ງນັ້ນເນາະ ບັນດາທ່ານສັງເກດເນາະ ສະໄລຂອງຂ້າພະເຈົ້າເນາະ ຈະເປັນສີອ່ອນເນາະເຈົ້າ ເຫັນບໍ່? ຈະເປັນສີຄ້າຍຄືສີຄຣີມເນາະ ເວລາທີ່ເຮົາເບິ່ງແລ້ວມັນສະບາຍຕາ. ເຊິ່ງຄົນສ່ວນຫຼາຍເນາະ ບໍ່ຮູ້ຈັກເທັກນິກການນຳໃຊ້ສີເນາະ ເຂົາເຈົ້າໄປໃຊ້ພື້ນສີເຈົ້າ ຫຼື ແບັກກຣາວນະ ເປັນສີເຂັ້ມເນາະ ບາງເທື່ອກໍໃຊ້ສີແຈດ ແບບສີຂຽວ ສີຂຽວແບບແຈ້ງໆ ແບບຊີ້ນະເຈົ້າ ສີແດງແບບແຈ້ງໆ ແນວນີ້ນະເຈົ້າ ເຮັດໃຫ້ເບິ່ງແລ້ວມັນແສບຕາ ມັນເບິ່ງດົນແລ້ວນະ ມັນປວດຕານະເຈົ້າ ເຊິ່ງບໍ່ເໝາະສົມ. ດັ່ງນັ້ນ ໂທນສີກາງເນາະ ພວກໂທນສີອ່ອນໆນີ້ແມ່ນເຮົາຈະນິຍົມເນາະ ໃຊ້ເປັນໂທນສີຂອງພື້ນສະໄລນະເຈົ້າ. ອັນນີ້ກໍເປັນຂໍ້ຄວນຈະໃຊ້ເນາະ ແລະ ໂຕຕໍ່ມາເນາະ ເຮົາຈະເລືອກໃຊ້ໂທນສີກາງນີ້ເນາະ ເປັນສີຂໍ້ຄວາມເພື່ອຕັດກັບໂທນສີເຢັນ ຫຼືວ່າຮ້ອນ ເພື່ອເຮົາຈະສ້າງຄອນທຣາສໃຫ້ໄດ້ດີຂຶ້ນເນາະ. ລອງສັງເກດເນາະ ເວລາທີ່ຕົວຢ່າງຕ່າງໆທີ່ໄດ້ນຳສະເໜີເມື່ອກີ້ເນາະ ເຮົາສັງເກດວ່າຖ້າສົມມຸດເຮົາເອົາໂທນສີກາງ ຫຼືວ່າໂທນສີທີ່ມັນອ່ອນໆນະເຈົ້າ ໄປຕັດກັບໂທນສີເຢັນ ຄືມັນຈະເຂັ້ມໆຈັ່ງຊີ້ ເຫັນບໍ່ ບັນດາທ່ານ? ໂທນສີຮ້ອນແນວນີ້ນະເຈົ້າ ມັນຈະເຮັດໃຫ້ຕົວໜັງສືນີ້ມັນແຈ້ງຂຶ້ນນະເຈົ້າ ເບິ່ງແລ້ວມັນເບິ່ງສະບາຍຕາ. ແລ້ວເບິ່ງໃນກໍລະນີຕົວທີສາມເນາະ ການໃຊ້ໂທນສີຮ້ອນນີ້ແມ່ນຈະໃຊ້ໃນກໍລະນີທີ່ເຮົາຕ້ອງການສະແດງຂໍ້ຄວາມ, ຮູບຊົງ ຫຼື ຈຸດສຳຄັນທີ່ຕ້ອງການຈະເນັ້ນໜັກ ຫຼືວ່າດຶງດູດຄວາມສົນໃຈເປັນພິເສດນະເຈົ້າ. ຍົກຕົວຢ່າງວ່າ ສົມມຸດວ່າເຮົາຕ້ອງການເນັ້ນຂໍ້ຄວາມຈຸດໃດໜຶ່ງເນາະ ເຂົາເຈົ້າກໍຈະນິຍົມໃສ່ເປັນພວກສີເຫຼືອງເນາະ ສີແດງ ສີແຈດໆ ຈັ່ງຊີ້ນະເຈົ້າ. ກໍຈະເຮັດໃຫ້ສາຍຕາເນາະ ຄົນເຮົາເວລາຫຼຽວໄປເບິ່ງແລ້ວເນາະ ມັນກໍຈະເຫັນຈຸດນັ້ນໂດດເດັ່ນໄດ້ໄວຂຶ້ນ ໄດ້ງ່າຍຂຶ້ນນະເຈົ້າ. ຫຼຽວໄປເບິ່ງປຶບ ມັນຈະດຶງສາຍຕາເຮົາໂລດນະເຈົ້າ. ອັນນີ້ກໍຈະເປັນສັງລວມເນາະ ເທັກນິກການນຳໃຊ້ໂທນສີ ທັງໂທນສີເຢັນ, ໂທນສີກາງ ແລະກໍໂທນສີຮ້ອນນະເຈົ້າ. ກໍຈະມີປະມານນີ້ເນາະ ບັນດາທ່ານເນາະ ສິ່ງທີ່ບັນດາທ່ານຕ້ອງກຳໃຫ້ໄດ້ນະເຈົ້າ.